ສະບາຍດີເນາະ, ມື້ນີ້ເຮົາກໍມາຕໍ່ກັນໃນ EP 3 ເລີຍ. ຕໍ່ຈາກຄລິບທີ່ເຮົາແອ້ມເຮືອນໄປໃນມື້ວານ, ມື້ນີ້ເຮົາກໍມາເຮັດຕໍ່ເນາະ. ເຮັດຂ້າງເບື້ອງເໜືອ ເພາະວ່າຂ້າງເບື້ອງເໜືອເຮົາທັນໄດ້ໃສ່ໄມ້. ມື້ນີ້ເຮົາເລີຍມາລຸຍຕໍ່ເລີຍ ເພື່ອວ່າຈະໃຫ້ມັນແລ້ວ. ເຮັດມື້ນີ້ກໍບໍ່ໄດ້ມີໃຜດອກເນາະທຸກຄົນ, ມີແຕ່ຂ້ອຍກັບພໍ່ເນາະ ສອງຄົນພໍ່ລູກນີ້ແຫຼະ. ເວົ້າງ່າຍໆກໍທີມງານສ້າງຄອບຄົວເນາະ. ແລະໃນມື້ນີ້ກໍເພື່ອຄວາມໄວຂຶ້ນ ເຮົາກໍແບ່ງວຽກກັນເຮັດ ເພື່ອທີ່ຈະໃຫ້ມັນແລ້ວໄວ. ເພາະເຮົາກໍໃສ່ໄມ້ມອບຂ້າງທັງລຸ່ມ, ສ່ວນຂ້ອຍກໍຮັບໜ້າທີ່ໃສ່ເສັ້ນ ເພື່ອທີ່ວ່າເຮົາຈະແອ້ມ. ຄືເຮົາແບ່ງໜ້າທີ່ກັນແນວນີ້ ໃນການເຮັດມັນກໍຈະແລ້ວໄວເນາະ, ບໍ່ດົນມັນກໍແລ້ວ. ແຕ່ລະຄົນກໍກົ້ມໜ້າກົ້ມຕາເຮັດໜ້າທີ່ໃຜມັນເນາະ, ເພາະວ່າມັນກໍເປັນງານລະອຽດ. ຖ້າເຮົາໃສ່ໄມ້ເສັ້ນບໍ່ຕົງ ຫຼືວ່າໃສ່ບໍ່ຖືກ ມັນກໍຈະແອ້ມບໍ່ງາມເນາະ, ມັນກໍຈະດຸ້ງໄປດຸ້ງມາ. ສະນັ້ນແລ້ວຕ້ອງເຮັດໃຫ້ມັນຄັກໆເນາະ, ໃຫ້ມັນລະອຽດ. ບ່ອນໃດທີ່ໄມ້ມັນຄົດມັນບໍ່ພຽງ ເຮົາກໍຕ້ອງຈຳເປັນໄດ້ຖາກອອກເນາະ, ຕັດອອກ. ພາບວິດີໂອກໍຊິເປັນໄວໆໜ້ອຍໜຶ່ງເນາະ, ເພາະວ່າຂ້ອຍລີໄປໃຫ້ມັນໄວໆ ເພາະວ່າຄລິບມັນຍາວ. ເຮັດນີ້ເພື່ອຊິໄດ້ແຕ່ລະໂຕນີ້ບໍ່ແມ່ນຂອງງ່າຍເນາະທຸກຄົນ, ເພາະວ່າໄມ້ມັນບໍ່ໄດ້ສະເໝີກັນ, ໄມ້ມັນຄົດມັນຍາວ. ສ່ຳຊິໄດ້ນີ້ບໍ່ແມ່ນຂອງງ່າຍ, ເພື່ອພັນ ເພື່ອເລັງຫາໃຫ້ມັນຊື່. ແຕ່ຄືການເຮົາເຮັດນີ້ກະສະບາຍຢ່າງໜຶ່ງເນາະທຸກຄົນ, ເພາະເຮົາບໍ່ໄດ້ຈ້າງ ເຮົາເຮັດເອງ ມັນກະບໍ່ໄດ້ເປືອງຄ່າໃຊ້ຈ່າຍຫຼາຍເນາະ, ມີແຕ່ເຮົາເປືອງແຕ່ຊື້ແຕ່ໄມ້ຊື່ໆ. ເຄື່ອງໄມ້ເຄື່ອງມືເຮົາກະມີແລ້ວເນາະ, ເຖິງວ່າຈະຍັງບໍ່ຄົບ ແຕ່ວ່າເຮົາກະມີພໍໄດ້ເຮັດໄດ້ ເວົ້າງ່າຍໆ. ແຕ່ຖ້າວ່າເຮົາເຮັດເອງບໍ່ເປັນນີ້ ເຮົາໄປຈ້າງເຂົາເນາະ ກະເສຍຫຼາຍຄ່າໃຊ້ຈ່າຍເນາະທຸກຄົນ. ສ່ຳນີ້ກໍເຂົາເອົາບໍ່ໄດ້ໜ້ອຍໆເດ້ ສ່ຳນີ້. ຄືຊຸມື້ນີ້ກໍເງິນຄຳຫາຍາກເນາະ, ເງິນກໍເຟີ້ ອີ່ຫຍັງກໍແພງ. ສະນັ້ນແລ້ວເຮົາຕ້ອງໄດ້ ຄັນເຮັດເອງໄດ້ເຮົາກໍເຮັດເອງເລີຍເນາະທຸກຄົນ ເພື່ອປະຢັດຄ່າໃຊ້ຈ່າຍ. ມັນກໍດີໄປຢ່າງໜຶ່ງເນາະທຸກຄົນ, ກໍໄດ້ຫຼຸດຕົ້ນທຶນໄປ. ບາງທີກໍຈ້າງເຂົາກໍມັນບໍ່ຕົງຕາມຄອນເຊັບທີ່ເຮົາຢາກໄດ້ເນາະທຸກຄົນ. ນີ້ກໍຈັດເອງເຮັດເລີຍເອງເລີຍ. ພໍດີວ່າເຮົາກໍເຮັດໄດ້ຢູ່ເນາະ, ກໍພໍເປັນຢູ່, ກໍບໍ່ໄດ້ເຖິງວ່າເກັ່ງເນາະທຸກຄົນ, ກໍບໍ່ໄດ້ເກັ່ງດອກ, ແຕ່ວ່າເຮົາກໍພໍເຮັດໄດ້ ພໍໄປພໍມາ ວ່າງ່າຍໆ. ອັນໃດທີ່ເຮົາພໍເຮັດໄດ້ ເຮົາກໍເຮັດໄປເລີຍເນາະທຸກຄົນ, ເພາະວ່າຍັງມີຫຼາຍຢ່າງຢູ່ທີ່ເຮົາຊິໄດ້ເຮັດເນາະທຸກຄົນ. ຫຼັງຈາກທີ່ເຮົາແອ້ມໂຕນີ້ແລ້ວ ເຮົາກໍຍັງຊິໄດ້ແຕ່ງທັງລຸ່ມເນາະ, ຕິດລູກຕິ່ງ ປູກະໂລ ຍັງຫຼາຍຢ່າງ. ສະນັ້ນໃນການເຮັດເຮົາກໍເປັນສີເລັງໆມືແດ່ເນາະທຸກຄົນ, ເຝົ້າເຮັດເຝົ້າແລ້ວ ເພາະຍັງມີຫຼາຍອັນທີ່ຊິໄດ້ເຮັດ. ມາຮອດນີ້ກໍຖືວ່າເຮົາໄດ້ໃສ່ໄມ້ເສັ້ນຫຍັງແລ້ວເລີຍເນາະ, ເຮົາກໍພ້ອມແອ້ມແລ້ວບັດນີ້. ຄືໃນການແອ້ມມັນກໍຍາກໆແຕ່ແຜ່ນທີໜຶ່ງກັບແຜ່ນທີສອງນີ້ແຫຼະເນາະ, ເພາະວ່າເຮົາໄດ້ຕັດແທກ. ຖ້າຫາກວ່າເຮົາຕັດບໍ່ຊື່ ຫຼືວ່າບໍ່ພຽງກັນ ມັນກໍຊິໄດ້ຕັດແຜ່ນໃໝ່ອີກເນາະ, ແຜ່ນທີ່ເຮົາຕັດກໍຊິໄດ້ຖິ້ມເລີຍເດ້. ເພາະສະນັ້ນ ຄືໃນການເຮົາເຮັດ ກໍເລີຍເຮັດແບບລະອຽດແດ່ ເບິ່ງຄັກໆ ເພື່ອທີ່ວ່າເຮົາຈະບໍ່ຕັດຜິດເນາະ, ເພາະແຜ່ນມັນກໍບໍ່ໄດ້ຫຼາຍເນາະ, ເຮົາສັ່ງມາພໍດີພໍເລີຍ. ເພາະສະນັ້ນເຮົາກໍເລີຍເຮັດເບິ່ງແບບລະອຽດແດ່ ເພື່ອຢ້ານຕັດຜິດເນາະ, ຖ້າຕັດຜິດມານີ້ມັນຊິບໍ່ພໍ ຊິໄດ້ໄປຊື້ໃໝ່. ແລະຂ້ອຍມື້ນີ້ກໍທັງແອ້ມທັງຕັດເນາະ, ກໍຈະທ່ຽວຂຶ້ນທ່ຽວລົງ ຫຼົບໄປຫຼົບມາຢູ່ເນາະ, ຍ່າງຫຼົບໄປຫຼົບມາ ຕາມຊິໄດ້ແຜ່ນໜຶ່ງ ບໍ່ແມ່ນຂອງງ່າຍທຸກຄົນ, ເພາະວ່າເຮົາເຮັດກໍບໍ່ໄດ້ມີຄົນຫຼາຍເນາະ. ອີກຢ່າງມັນກໍໄຄແດ່ ແຕ່ວ່າແຕ່ມັນບໍ່ສູງເນາະ, ຄັນມັນສູງມານີ້ແຮງຍາກ ຊິຂຶ້ນຊິລົງ. ນີ້ໄຄແດ່ ແຕ່ວ່າມັນຕ່ຳ ເຮົາຍ່າງໄປຍ່າງມາກໍໄດ້, ໂຕນຂຶ້ນໂຕນລົງ. ເວລາຢາກໄດ້ແຜ່ນໃໝ່ກໍຍ່າງລົງໄປເອົາເນາະ. ກໍໄຄແດ່ ທາງມັນບໍ່ໄດ້ສູງ. ຂ້ອຍກໍຍ່າງຫຼົບໄປຫຼົບມາເນາະ, ໂຕນຂຶ້ນໂຕນລົງຢູ່ນັ້ນແຫຼະ ສ່ຳຊິໄດ້. ບາງທີກໍຈົນເຫຍົາຍ້ອນເນາະ, ບໍ່ໄດ້ເມື່ອຍນຳແອ້ມດອກ, ເມື່ອຍນຳຍ່າງລົງມາເອົາອຸປະກອນເນາະ. ໂຕນີ້ຂ້ອຍແຄ່ຕັດມາພຽງບາງສ່ວນເນາະ, ແຕ່ວ່າຄວາມເປັນຈິງແລ້ວໂຄດເມື່ອຍທຸກຄົນ. ຍ່າງເທົ່າໃດຮອບ ແລະຮອບນີ້ກໍພໍ່ເພິ່ນປ່ຽນລົງໄປເອົາແທນເນາະ, ເພາະເຮົາກໍລົງໄປຫຼາຍຮອບແລ້ວ. ແລ້ວກໍເລີຍລົງໄປແທນ, ເພິ່ນລົງມືເອງເລີຍຕັດນີ້, ເຮົາກໍຍັງຂີດແທກເບິ່ງຢູ່. ແລະນີ້ເຮົາກໍເລີ່ມແອ້ມແຜ່ນທີສອງແລ້ວເນາະ, ເມື່ອຍຍ່າງຂຶ້ນຍ່າງລົງ ແລ້ວກໍເລີຍຕັດຄາໂຕເລີຍ, ວາງໃສ່ຂາແລ້ວກໍຕັດເລີຍ. ແຕ່ວ່າລະວັງເອົາ ຖ້າພາດມາກໍຕັດຂາເຈົ້າຂອງ. ແລ້ວເຮົາກໍຄ່ອຍ ເຮົາຖືວ່າເຮົາກໍຊຽນເຕີບແລ້ວເນາະ, ເຮົາເຄີຍເຮັດ, ຖ້າຄົນບໍ່ເຄີຍເຮັດກໍບໍ່ຫານເຮົາຊິຕັດພຸ້ນແຫຼະເນາະ. ເພາະວ່າມັນກະສ່ຽງ ຖ້າຕັດບໍ່ທ່ຽງມັນດີດກະຖືກຂາເອງເລີຍເນາະ. ແຕ່ວ່າເຮົາກະເຄີຍເຮັດແດ່ແລ້ວ ກະເລີຍບໍ່ໄດ້ຢ້ານ ກະເລີຍຫານເຮັດເນາະ. ນີ້ພໍ່ເພິ່ນກະມາຈັບຊ່ອຍ ເພາະຂອງເຮົາມັນຕອກຍາກ. ຫຼັງຈາກທີ່ເຮົາແອ້ມແຜ່ນທີສອງແລ້ວ ເຮົາກະມາແອ້ມແຜ່ນທີສາມເລີຍເນາະ. ເຮົາລົງມາເອົາ ນ້ອງເພິ່ນເປັນຄົນຍື່ນເນາະ ບາດນີ້ເສີມກຳມະກອນອີກຄົນໜຶ່ງເນາະ ເພາະວ່າແຜ່ນເຊີລ່າມັນນອນ ຖ້າເຮົາຈັບບໍ່ດີ ຫຼືວ່າຖ້າເຮົາບໍ່ຕະແຄງຂຶ້ນ ມັນຈະຫັກທັນທີເລີຍເນາະ. ອັນນີ້ກະເຮົາກະແທກແລ້ວ ເຮົາກະເລີຍເອົາລົງມາຕັດອີກເທື່ອໜຶ່ງ ແລ້ວກະເປີດໃສ່ລອງເບິ່ງ ກະຖືວ່າໂອເຄເນາະ. ເຮົາກະເລີ່ມຕອກຕະປູ ກຽມແອ້ມແຜ່ນທີສີ່ຕໍ່ ຄືເຮົາແອ້ມຢູ່ດ້ານຂ້າງ ຈະໃຊ້ແຜ່ນເຊີລ່າຢູ່ປະມານຫ້າແຜ່ນເນາະ. ຄືໃນການແອ້ມນີ້ກໍບໍ່ຍາກ ແລ້ວກໍບໍ່ງ່າຍເນາະ, ສຳລັບຄົນບໍ່ເປັນກໍຖືວ່າຍາກຫັ້ນແຫຼະ. ຖ້າຄົນເຄີຍເຮັດກໍງ່າຍເນາະທຸກຄົນ, ກໍບໍ່ໄດ້ຍາກພໍປານໃດ ກໍພໍເຮັດໄດ້. ແລະຕອນນີ້ເຮົາກໍແອ້ມແຜ່ນທີຫ້າແລ້ວເປັນທີ່ຮຽບຮ້ອຍເນາະ, ກໍຍັງແຕ່ດ້ານໜ້າ. ຫຼັງຈາກທີ່ແລ້ວຈາກດ້ານຂ້າງ ເຮົາກໍລົງກຽມອຸປະກອນໄປແອ້ມຢູ່ດ້ານໜ້າຕໍ່ເນາະທຸກຄົນ. ມື້ນີ້ກໍຖືວ່າອາກາດກໍໂຄດແດດແລ້ວເນາະທຸກຄົນ, ເບິ່ງທ້ອງຟ້າກໍແຈ້ງ ແດດແບບບໍ່ເກງໃຈຄົນເຮັດວຽກເລີຍ. ເຮົາກໍມາລຸຍກັນຕໍ່ທີ່ດ້ານໜ້າ ເພາະເຮົາກໍເປັນຄົນຮັບບົດຂຶ້ນເທິງເນາະ, ເຮົາຢູ່ດ້ານລຸ່ມຊ່ອຍແດ່ ແທກໃຫ້ຕັດໃຫ້ເນາະ, ເພາະວ່າຖ້າຂຶ້ນໄປນຳກັນເບິດ ກໍຊິບໍ່ມີຄົນຍື່ນໄມ້ຍື່ນອຸປະກອນໃຫ້ ມັນກໍຫຍຸ້ງຍາກເນາະທຸກຄົນ. ສະນັ້ນກໍເລີຍແບ່ງໜ້າທີ່ກັນເຮັດ, ຜູ້ໜຶ່ງຢູ່ລຸ່ມ ຜູ້ໜຶ່ງຢູ່ເທິງ, ເພາະວ່າມັນກໍເປັນງານທີ່ລະອຽດ, ຖ້າເຮົາແອ້ມບໍ່ຕົງ ຫຼືວ່າອຽງຊ້າຍອຽງຂວາ ມັນກໍຊິບໍ່ງາມ. ເພາະສະນັ້ນເຮົາກໍເລີຍແອ້ມໄປນຳ ແລ້ວກໍແໜໄປນຳ ເພື່ອຄວາມແມ່ນຢຳຫັ້ນແຫຼະ ຫຼືວ່າເພື່ອຄວາມສວຍງາມເນາະ. ທີມງານຊ່າງສອງພໍ່ລູກເຮົາໃຫ້ບໍ່ໄດ້ແຕ່ຄວາມເສຍໃຈເນາະ. ຮັບປະກັນສຸດສາຍຕາ. ແລະຕອນນີ້ກໍພໍ່ເຮົາກໍລົງແລ້ວເນາະ ເພາະວ່າເພິ່ນຊິອອກໄປນາ. ແລະບັດນີ້ກໍຍັງແຕ່ຂ້ອຍຄົນດຽວເນາະ ຜູ້ດຽວ ຈົນວ່າຄ່ຳເນາະທຸກຄົນ ເຮົາຈັ່ງໄດ້ເຊົາ. ກໍຖືວ່າມື້ນີ້ກໍໄດ້ສ່ຳນີ້ແລ້ວເນາະທຸກຄົນ ປະມານ 80% ແລ້ວ.